ສະບາຍດີທຸກທ່ານເນາະ, ມື້ນີ້ຂ້າພະເຈົ້າຈະມາແນະນຳໂດຍຫຍໍ້ກ່ຽວກັບໂປຣແກຣມ ECIT ເນາະ. ຖືວ່າທ່ານສາມາດເຂົ້າໄປເວັບໄຊ epost.cit0.com ເນາະ, ສາມາດມາສຶກສາເພີ່ມເຕີມນີ້. ໃນວິດີໂອນີ້ຂ້າພະເຈົ້າຈະມາແນະນຳພື້ນຖານກ່ຽວກັບໂປຣແກຣມ ECIT ວ່າສາມາດເຮັດຫຍັງໄດ້ແດ່ເນາະ. ຖືວ່າເປັນໂປຣແກຣມໜຶ່ງທີ່ສາມາດຊ່ວຍທ່ານຄຸ້ມຄອງ ແລະ ບໍລິຫານທຸລະກິດການຂາຍຂອງທ່ານໄດ້ຢ່າງແບບທັນສະໄໝເນາະ. ສາມາດໃຊ້ໄດ້ກັບຄອມພິວເຕີ, ໂທລະສັບມືຖື, ແທັບເລັດ ແລ້ວກໍສາມາດໃຊ້ຂາຍເຄື່ອງຫຍັງກໍໄດ້ເນາະ, ຖືວ່າຕັ້ງແຕ່ຊຸບເປີມາເກັດລົງມາຮອດຮ້ານຂາຍເຄື່ອງທຳມະດາໄປເລີຍເນາະ. ຖືວ່າຂາຍເຄື່ອງຫຍັງກໍໄດ້ທີ່ທ່ານເຫັນວ່າເໝາະສົມກັບທຸລະກິດຂອງທ່ານເນາະ, ເພາະໂປຣແກຣມມີລະບົບແຍກເປັນລະອຽດເນາະ. ໃນນີ້ເຮົາສາມາດເຂົ້າມາທົດລອງເດໂມເລີຍເນາະ. ທ່ານຢາກຮູ້ລາຄາກໍເຂົ້າມານີ້ເນາະ, ຈະເຂົ້າໄປເດໂມໃຫ້ທ່ານເບິ່ງເລີຍເນາະ. ຖືວ່າໂປຣແກຣມດັ່ງກ່າວເນາະ ຈະມີໜ້າຕາເປັນແນວນີ້ເນາະ, ສາມາດຄຸ້ມຄອງຂາຍເຄື່ອງທ່ານໄດ້ເນາະ, ໂດຍສາມາດແຍກແຍະໜີ້ສິນຂອງລູກຄ້າໄດ້ເນາະ, ແລ້ວກະເງິນທີ່ຊຳລະແລ້ວເນາະ ທັງໝົດກໍມີເນາະ. ຕົວນີ້ຈະເປັນໜ້າຕາສະແດງທັງໝົດເນາະ, ເຫັນບໍ່? ຕົວໃດທີ່ຍັງມີຕິດໜີ້ກໍເຫັນຕິດໜີ້ຢູ່ນີ້ເນາະ. ຄຸ້ມຄອງໜີ້ສິນມັນຕ້ອງມີລູກຄ້າເນາະ ຈຶ່ງຮູ້ນີ້ຄຸ້ມຄອງໄດ້ເນາະ. ວິທີຈັດການການຂາຍ ທ່ານກໍສາມາດນຳໃຊ້ເຄື່ອງບາໂຄດຂາຍເນາະ ເຄື່ອງບາໂຄດຍິງອອກເລີຍເນາະ. ຄືທ່ານໄປເຫັນຊຸບເປີມາເກັດບໍ່ ເຫັນຕ່າງໆເນາະ ເຂົາເຈົ້າຈະຍິງຂາຍ ຍິງຂາຍເນາະ. ຕົວນີ້ກໍເຮັດໄດ້ເຊັ່ນກັນເນາະ ເພາະວ່າສາມາດຮອງຮັບໄດ້ຊຸບເປີມາເກັດລົງມາເນາະ. ນັ້ນຂາຍເຄື່ອງເນາະ. ສິນຄ້າກໍສາມາດຄຸ້ມຄອງຈຳນວນສິນຄ້າໃນສາງເນາະ ແລ້ວກໍແຍກສິນຄ້າອອກເປັນໝວດເປັນໝູ່ເນາະ. ອັນນີ້ສາງສິນຄ້າເນາະ, ສາງສິນຄ້າແມ່ນລາຍການທີ່ເຮົາສັ່ງຊື້ມາມີຫຍັງແດ່ເນາະ ແລະ ລາຍການຊຳລະໄປມີຫຍັງແດ່ ແລ້ວເຮົາຍັງຕິດໜີ້ເທົ່າໃດເຮົາກໍຮູ້ເນາະ. ຕົວສາງສິນຄ້າຕົວນີ້ແມ່ນການລົງເຄື່ອງເຂົ້າສາງເນາະ, ມັນຈະຕິດພັນກ່ຽວກັບຜູ້ຈຳໜ່າຍເນາະ. ຕົວນີ້ຈະເປັນລົງເຄື່ອງກ່ຽວກັບຕົ້ນທຶນເນາະ, ໂດຍທີ່ເຮົາສາມາດຮັບຮູ້ຈຳນວນສິນຄ້າເຫຼືອໃນສາງໄດ້ຢູ່ທີ່ນີ້ເນາະ. ອັນນີ້ລູກຄ້າ, ຄຸ້ມຄອງລູກຄ້າ, ກໍສາມາດຄຸ້ມຄອງລູກຄ້າອອກເປັນໝວດເປັນໝູ່ໄດ້ເນາະ. ຕົວຢ່າງອັນນີ້ເຮົາມີລູກຄ້າດຽວ ນີ້ກໍຄືຕົວກຸ່ມລູກຄ້າຄືຕົວແທນເນາະ. ລູກຄ້ານີ້ເຮົາຈະສາມາດຮູ້ໜີ້ສິນລາວໄດ້ເນາະ, ກໍສາມາດທຳການຊຳລະໄດ້ ແລ້ວກໍປັບໂຄງສ້າງໜີ້ໄດ້ເນາະ. ໃນການຊື້ເຄື່ອງຜ່ານມາເດ້ ລາວຊື້ຫຍັງແດ່ ເຮົາຢາກຮູ້ ກໍຮູ້ໄດ້ໝົດເນາະ. ແລ້ວບັດນີ້ເຮົາມີເກັບຫຍັງໃຫ້ແດ່ເນາະ, ເຮົາມີຄືນກຳໄລຫຍັງໃຫ້ແດ່ ເຮົາກໍຮູ້ໝົດເນາະ. ຕົວຢ່າງເນາະ ລາວມີເທົ່ານີ້ຄະແນນຊີ້ເນາະ, ເປັນຂອງຂວັນໃຫ້ຫຍັງເນາະ. ອັນນີ້ຜູ້ຈຳໜ່າຍ, ຜູ້ຈຳໜ່າຍໝາຍເຖິງຄຸ້ມຄອງຜູ້ຈຳໜ່າຍທີ່ເຮົາຊື້ສິນຄ້ານຳເນາະ. ຕົວຢ່າງເມື່ອກີ້ນີ້ຂ້າພະເຈົ້າໃຫ້ເບິ່ງກໍຄືສາງສິນຄ້າເນາະ ທີ່ເຮົາຍັງມີຕິດໜີ້ຢູ່ເນາະ, ເຮົາໄປເບິ່ງຜູ້ຈຳໜ່າຍໄດ້ເນາະ. ນີ້ ເຮົາຍັງຮູ້ໜີ້ສິນ ເຮົາຍັງຕິດໜີ້ເຂົາເຈົ້າ 80 ລ້ານເນາະ. ອັນນີ້ເຮົາຈະຄຸ້ມຄອງຜູ້ຈຳໜ່າຍໃຫ້ເຮົາເນາະ. ແລ້ວກໍຈະມີຄຸ້ມຄອງລາຍຮັບລາຍຈ່າຍ. ລາຍຮັບລາຍຈ່າຍຕົວນີ້ຈະເປັນລາຍຮັບລາຍຈ່າຍທີ່ກ່ຽວພັນກ່ຽວກັບທຸລະກິດການຂາຍເຮົານີ້ແຫຼະ. ຕົວຢ່າງລາຍຈ່າຍພະນັກງານເນາະ, ເງິນເດືອນພະນັກງານ, ລາຍຮັບແບບບັງເອີນ, ລາຍຈ່າຍຄ່ານ້ຳຄ່າໄຟ ແມ່ນເຮົາຈະມາລົງຢູ່ນີ້ໝົດເນາະ ເພື່ອເປັນບັນຊີຕິດຕາມລາຍຮັບລາຍຈ່າຍເຮົາເນາະ ທີ່ມັນຈະກ່ຽວພັນກ່ຽວກັບທຸລະກິດເນາະ. ຫຼັງຈາກນັ້ນຜູ້ບໍລິຫານຈະມາເບິ່ງຢູ່ລາຍງານຢ່າງດຽວເນາະ. ລາຍງານມັນຈະມີເສັ້ນກຣາຟິກເລີຍ ແຕ່ລະມື້ລະມື້ ສາມາດເລືອກສາຂາໄດ້ເນາະ, ເລືອກປະເພດໄດ້ເນາະ. ປະເພດລາຍງານເຮົາຊິເລືອກຕາມວັນທີບໍ່ ຫຍັງ ເດືອນນີ້ ຕາມປີບໍ່ ກໍແລ້ວແຕ່ເນາະ. ແຕ່ 2017 ເນາະ ມີແຕ່ 2017 ເນາະ, 2016 2017 ມັນ 2016 ເຮົາຍັງບໍ່ໄດ້ລົງຂໍ້ມູນຈັກໜ້ອຍເນາະ, ສາມາດເລືອກໄດ້ເນາະ. ຫຼາກຫຼາຍລາຍງານ ຢ່າງລວມທັງໝົດ ລວມທັງໝົດນີ້ ໃນເດືອນນີ້ມັນກໍຈະເອົາແຕ່ວັນທີ 1 ເຖິງມື້ສຸດທ້າຍຂອງເດືອນເລີຍເນາະ. ຕົວນີ້ຈະແມ່ນກຳໄລເຮົາ ທີ່ເຮົາຮູ້ ເຮົາຂາຍເຄື່ອງເນາະ. ແຕ່ລະມື້ເຮົາມີການຂາຍຈະຂຶ້ນມານີ້ຈົນຫຼາຍຕາ ຈະມາເບິ່ງຕົວເລກລວມຢູ່ລຸ່ມເນາະ. ສິນຄ້າຂາຍດີເນາະ ເຮົາຮູ້ເນາະ ມີຫຍັງ ຊື້ມາຫຼາຍບໍ່ຫຍັງ ທີ່ມີຍອດຂາຍສູງ ໂອ້ ບັນດາສິນຄ້າບັນລຸກຳໄລສູງສຸດເນາະ, ບັນລຸເນາະ, ບັນລຸນະ, ຕົວນີ້ຂ້າພະເຈົ້າຈະແປງຄືນເນາະ, ບໍ່ຮູ້ເນາະ, ເຊື່ອເນາະ, ກຳໄລສູງສຸດເນາະ. ຖືວ່າປັດຈຸບັນນີ້ເຮົາມີກ່ຽວກັບການຈັດການຂາຍໜ້ອຍເນາະ, ບາງລາຍການກໍຍັງບໍ່ອອກມາເນາະ. ໂອ້ ມັນຂາຍເຄື່ອງເນາະ, ປັດຈຸບັນນີ້ເສື້ອຂາຍໄດ້ຫຼາຍກວ່າໝູ່ເນາະ. ເນາະ. ສາມາດເລືອກໄດ້ຕາມໃຈເນາະ. ເຫຼືອຕາມສິນຄ້າ ແມ່ນບໍ່? ຕາມສິນຄ້າມີ 105 ເນາະ, ຂາຍອອກຫົກ. ອັນນີ້ມັນຍ້າຍເນາະ, ຍ້າຍແຕ່ວ່າບໍ່ອອກເນາະ, ຍອດເຫຼືອເທົ່ານີ້ເນາະ. ຕົວນີ້ລົບອັນນີ້ຍັງເຫຼືອເທົ່ານີ້ເນາະ. ລາຄາຕົ້ນທຶນເດ້, ລາຄາຂາຍເດ້ເນາະ, ຮູ້ເນາະ. ຕາມລາຍການສິນຄ້າເຮົາກໍຮູ້ລະອຽດເນາະ. ໜີ້ສິນ, ໜີ້ສິນນີ້ແອດມິນເດີ ສາມາດເບິ່ງໄດ້ຢ່າງດຽວເນາະ. ໜີ້ສິນທີ່ເຮົາຕ້ອງຈ່າຍຍັງ 3 ລ້ານເນາະ, ກໍຄືເຮົາຕ້ອງຈ່າຍຕົວແທນເນາະ. ແລ້ວນີ້ອັນພິເສດລະແມ່ນເຮົາສາມາດແບ່ງສິດໃຫ້ຜູ້ໃຊ້ນີ້ໄດ້ເນາະ. ຄືສິດແອດມິນນີ້ສາມາດຕັ້ງຄ່າໄດ້ໝົດທຸກຢ່າງຢູ່ໃນນີ້ເນາະ. ເນາະ ຄືສິດເມເນເຈີ ຈະເປັນຜູ້ຄຸ້ມຄອງ ຈະບໍ່ສາມາດຕັ້ງຄ່າໄດ້, ຢູເຊີຄືກັນເນາະ. ສອງສິດນີ້ສາມາດເບິ່ງເຫັນກັນໄດ້ເນາະ ເວລາຈັດການຂາຍ, ແຕ່ວ່ານີ້ບໍ່ສາມາດເຫັນສອງສິດນີ້ໄດ້ເນາະ. ສາມາດຄຸ້ມຄອງໄດ້ໝົດເນາະ. ຂໍ້ມູນໜ້າຮ້ານ ຂອງສາຂາເນາະ, ນີ້ເນາະ, ສາມາດເພີ່ມໄດ້ສອງສາຂາເທົ່ານັ້ນ. ຄຸ້ມຄອງພະນັກງານເນາະ, ສາມາດເພີ່ມໄດ້ເນາະ. ການບັນຊີກໍຄືບັນຊີລາຍຮັບລາຍຈ່າຍຫຍັງຕ່າງໆເນາະ, ເລກບັນຊີທີ່ໃຊ້ເນາະ. ສະຖານະສົ່ງສິນຄ້າເນາະ, ເຮົາສາມາດປັບປ່ຽນໄດ້ ແລ້ວກໍແບ່ງສິດຜູ້ໃຊ້ລະບົບເນາະ. ສິດຕ່າງໆຢູ່ນີ້ໝົດເນາະ. ເຈົ້າ ຖືວ່ານັ້ນກໍເປັນການແນະນຳຫຍໍ້ກ່ຽວກັບໂປຣແກຣມ ECIT ເນາະ. ຖືວ່າໂປຣແກຣມດັ່ງກ່າວນີ້ເປັນໂປຣແກຣມໜຶ່ງທີ່ທັນສະໄໝເນາະ, ສາມາດນຳໃຊ້ຜ່ານມືຖື ຖ້າເປັນເວີຊັນອອນລາຍເນາະ. ຖ້າເປັນເວີຊັນອອຟລາຍ ມັນຈະສາມາດນຳໃຊ້ໃນເຄືອຂ່າຍພາຍໃນໄດ້ເນາະ. ເປັນວ່າເຄືອຂ່າຍວົງໃນຂອງພວກທ່ານເນາະ. ຖ້າທ່ານຢາກໃຊ້ກ່ຽວກັບອອນລາຍເນາະ, ທ່ານຢູ່ໃສ ທ່ານກໍສາມາດເບິ່ງທຸລະກິດຂອງທ່ານໄດ້, ມັນສາມາດໃຊ້ກ່ຽວກັບເວີຊັນອອນລາຍໄດ້ເນາະ. ຖືວ່າລາຄາກໍບໍ່ແພງເນາະ, ເລີ່ມຕົ້ນເນາະ, ຕອນນີ້ເປັນລາຄາອອນລາຍເນາະ, ຄ່າໂປຣໂມຊັນໃນປີ 2007 ເລີ່ມຕົ້ນ ຄວາມໝາຍວ່າເຊັນສັນຍາໃນປີ 2017 ນີ້ ເລີ່ມຕົ້ນພຽງເດືອນໜຶ່ງ 150,000 ກີບເນາະ, ເຊັນສັນຍາເປັນປີເນາະ ຫຼືທ່ານຢາກເຊັນສັນຍາເປັນຫຼາຍປີກໍໄດ້ເນາະ. ສ່ວນເວີຊັນອອຟລາຍແມ່ນພົວພັນຕົງເລີຍເນາະ. ທ່ານສາມາດເຂົ້າມາທົດລອງນຳໃຊ້ໄດ້ຢູ່ນີ້ເນາະ. ເທົ່ານັ້ນກໍເປັນການແນະນຳກັບໂປຣແກຣມ ECIT ເນາະ ແຕ່ລາຍລະອຽດເພີ່ມ ຂ້າພະເຈົ້າຈະໄປແນະນຳເພີ່ມກ່ຽວກັບການຈັດການແຕ່ລະໂຕນີ້ເນາະ. ເຈົ້າ ຂໍຂອບໃຈເນາະ.